ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ. ສຳລັບວັນນີ້ຂ້ອຍກະເຂົ້າປ່າຄືເກົ່າ ເປັນມື້ທີສາມແລ້ວ. ຈຸດປະສົງວັນນີ້ກະມານອນປ່າຄືເກົ່າຫັ້ນແຫຼະ. ທີ່ມານອນກະບໍລິເວນນີ້ແຫຼະ ມານອນບ່ອນນີ້ນີ້ ບ່ອນທີ່ດິນເຫວຊັນເນາະ ແຕ່ວ່າເຮົາກະຢາກມາລອງໃຊ້ຊີວິດບ່ອນແບບເຫວໆຊັນໆແບບນີ້ເນາະ ໄດ້ເບິ່ງບັນຍາກາດບ່ອນເຫວບ່ອນຊັນ. ຄືບ່ອນນີ້ກະແມ່ນຕາດເນາະ ຕາດຄ່ອນຂ້າງສູງ. ແລ້ວເຮົາຊິບໍ່ໄດ້ຢາຍຫ່າງ ມີແຕ່ທຸກຄົນຕິດຕາມເບິ່ງຕິດຕາມຊົມນຳຂ້ອຍ ສຳລັບການເຄື່ອນໄຫວຂອງຂ້ອຍໃນຄ່ຳຄືນນີ້. ກັບພານີ້ແມ່ນເຮົາປົງໄວ້ກ່ອນ ປົງໄວ້ຢູ່ນີ້ແຫຼະ ຊິເອົາມີດມາຖາງຫຍ້າອອກ. ການເອົາຕົວລອດໃນປ່າ ມັນຕ້ອງເອົາຕົວລອດໃຫ້ຄົບທຸກວິທີການ ມີບ່ອນດິນພຽງ ແລ້ວກະບ່ອນດິນເຫວ. ເຮົາຕັດເຊືອກເສັ້ນໜຶ່ງມາມັດໃສ່ຕົ້ນໄມ້ເບື້ອງນີ້ ແລ້ວກະຕົ້ນໄມ້ເບື້ອງນັ້ນ. ໂອ້ ພີ່ນ້ອງເອີຍ ຝົນຕົກ ເຮົາຍັງບໍ່ທັນເຮັດທີ່ພັກແລ້ວນີ້ ຝົນຕົກສາກ່ອນ. ເຮົາກໍຕ້ອງຮີບເຮັດ. ຫຼັງຈາກເຮົາມັດເຊືອກແລ້ວນີ້ ເຮົາຊິເອົາຜ້າບັດມາກັງໄວ້. ເຂົ້າປ່າຊ່ວງໜ້າຝົນແບບນີ້ນີ້ ຕ້ອງຮີບເຮັດທີ່ພັກ. ຂ້າງເບື້ອງເທິງນີ້ແມ່ນເຮົາມັດແລ້ວ ແລ້ວກໍຊິດຶງເບື້ອງລຸ່ມອີກ. ຮຽບຮ້ອຍ ເຮົາກັງຜ້າບັດ. ຕອນນີ້ເຖິງວ່າຝົນຕົກ ເຮົາກະບໍ່ຢ້ານແລ້ວ ກັນໄດ້ດີ. ກັບຜ້າເຄື່ອງນີ້ ເຮົາໄປໄວ້ຢູ່ໃນບ່ອນທີ່ເຮົາໄດ້ກັງຜ້າບັດແລ້ວ. ໂອ້ ຝົນຮ່ຳແລ້ວ. ວວຽກຕໍ່ໄປທີ່ເຮົາຕ້ອງຮີບເກັບຮີບເອົານີ້ແມ່ນຟືນ. ດຽວຝົນຕົກ ມັນຕົກໜັກຕົກແຮງນີ້ຍາກ ເຮົາຊອກຟືນ. ໂຕນີ້ຕົກແຕ່ວ່າຍັງບໍ່ທັນແຮງ ເຮົາຕ້ອງຮີບອອກໄປເກັບຟືນມາໄວ້ຢູ່ນີ້. ເຄື່ອງຂອງກະໜ້າຈະກັນຝົນໄດ້ດີແລ້ວ. ຟືນອັນນີ້ກໍປຽກແລ້ວ ເປືອກຂອງມັນ ແຕ່ວ່າຢູ່ໃນ ຫຼືວ່າເນື້ອມັນໜ້າຈະບໍ່ປຽກງ່າຍ. ເນື້ອມັນຍັງແຂງຢູ່. ເອົາຢູ່ກ້ວຍມາເຮັດອາຫານການກິນ. ໂອ້ ຍຸງກັດ. ສຽບໄວ້ເພື່ອບໍ່ໃຫ້ຟືນມັນກິ້ງລົງ ເພາະວ່າດິນບໍ່ພຽງ ກັນໄມ້ໂຕນີ້ສອງຂ້າງ. ຕິດຢູ່ບໍ່ຟືນອັນນີ້? ເປືອກຂ້າງນອກນີ້ປຽກ ເພາະວ່າຝົນຕົກຫວ່າງກີ້ນີ້. ອັນນີ້ແມ່ນອຸປະກອນການນອນເນາະ ເອົາອອກໄວ້ຢູ່ນີ້. ເກືອແປ້ງນົວ ຫຼືວ່າແຈ່ວເນາະ ເຄື່ອງປຸງເອົາມາຈາກບ້ານ. ມີແຕ່ຊິເອົາໝໍ້ ເອົາໝໍ້ມາໃສ່ ກໍຄືເຮົາຊິຕົ້ມເຂົ້າ ຫຼືວ່າຫຸງເຂົ້າ. ນ້ຳທີ່ເຮົາໃສ່ໃນເຂົ້ານີ້ສ່ຳນີ້ແຫຼະ ພໍດີນ້ຳບົກ ເຂົ້າເຮົາກໍສຸກ. ຈາກທີ່ທີ່ເຮົາມາພັກມານອນຄືນນີ້ນີ້ ໄປລົງລຸ່ມນີ້ເຫວເລີຍ ນີ້ໆ ເຫວຊັນຂະໜາດ. ພຸ້ນ ເຫວ ມັນເປັນຕາດທີ່ຄ່ອນຂ້າງສູງ ຈາກບ່ອນເຮົາຢືນອັນນີ້. ແຕ່ວ່າບາງຄົນວ່າ ເປັນຫຍັງຄືເຮົາມານອນມາພັກບ່ອນແນວນີ້? ບ່ອນພຽງກໍມີ ແຕ່ວ່າເຮົາຢາກລອງມາໃຊ້ຊີວິດບ່ອນແບບນີ້ອີກ ບ່ອນເຫວຊັນ ໃຫ້ມັນແປກດີ ຕ້ອງໄດ້ຮູ້ທຸກສິ່ງທຸກຢ່າງເນາະ ມີຄວາມສະໜຸກ ແລ້ວກໍມີຄວາມຫຍຸ້ງຍາກ. ຟືນເຮົາກໍເລີ່ມຕິດແລ້ວ. ໂອ້ຍ ເມື່ອຍຢືນແລ້ວ. ເຮົາຊິເອົາອັນນັ້ນອູມາມັດໃສ່ຕົ້ນໄມ້ນີ້ກັບຕົ້ນໄມ້ນັ້ນ ພໍໄດ້ນັ່ງ. ເຮົານອນເທິງອູນີ້ ນອນບ່ອນເຫວບ່ອນຊັນແບບນີ້ກໍໄດ້ ເພາະວ່າເຮົາບໍ່ໄດ້ນອນຕິດພື້ນ. ອູອັນນີ້ເຮົາກະເອົາໄປໃຊ້ເທື່ອໜຶ່ງສອງເທື່ອແລ້ວ ອູຂອງພີ່ເດຝາກມາໃຫ້. ຍາວໄດ໋ອູອັນນີ້ ຍາວກວ່າອູທີ່ເຮົາຊື້ ແຕ່ວ່າຕົ້ນໄມ້ອັນນີ້ສັ້ນ ເຮົາຕ້ອງມັດໃສ່ຕົ້ນໄມ້ເລີຍ ມັດເທິງອູ. ເຊືອກກໍມີນີ້ ຖ້າວ່າຕົ້ນໄມ້ແບບວ່າຫ່າງໆ ເຮົາຕ້ອງໃສ່ເຊືອກ ແຕ່ວ່ານີ້ຕົ້ນໄມ້ສັ້ນ ເຮົາມັດກັບອູເລີຍ. ຖ້າວ່າໃສ່ເຊືອກນີ້ຢູ່ບໍ່ໄດ້ອີກ. ທາງຂອງຕົ້ນໄມ້ອັນນີ້ກໍສ່ຳພໍດີເຮົານອນນີ້ແຫຼະ ເຮົາໂຕບໍ່ຍາວບໍ່ສູງ. ຖ້າວ່າຄົນໂຕຍາວໂຕສູງນີ້ ນອນບໍ່ໄດ້ດອກສ່ຳນີ້. ນີ້ ການມັດອູ ສະບາຍ ເຮົາຂຶ້ນນັ່ງ. ເວລາຂຶ້ນນັ່ງນີ້ຕ້ອງຂຶ້ນນັ່ງລະມັດລະວັງ ເພາະວ່າອູອັນນີ້ນີ້ມັນບາງ ຢ້ານວ່າມັນຈີກ. ພໍໄດ້ນັ່ງແລ້ວບາດນີ້ ເມື່ອກີ້ນີ້ມີແຕ່ຢືນກັບຢືນ. ເຮົາຊິເຮັດບ່ອນເຮົາຕັ້ງໄວ້ເຂົ້າ ຫຼືວ່າຂອງກິນຢູ່ນີ້. ຮຽບຮ້ອຍ ເຮົາເຮັດໂຕະບ່ອນເຮົາໄວ້ເຂົ້າປາອາຫານ. ອັນນີ້ກໍມີແຕ່ເຮົາຊິເອົາໃບຕອງອີກມາປູ ກ່ອນທີ່ເຮົາຈະໄວ້ເຂົ້າປາອາຫານ ເອົາໃບຕອງມາປູ. ເປີດເບິ່ງເຂົ້າກ່ອນວ່າມັນຊິສຸກແລ້ວບໍ່. ໂອ້ ເຂົ້າກໍໜ້າຈະສຸກແລ້ວ. ເອົາອອກບາດນີ້. ຕໍ່ໄປນີ້ແມ່ນຂອງກິນ ເຮົາຊິເຮັດ ເອົາໄວ້ຢູ່ນີ້ເລີຍ. ລ້າງໝໍ້ກ່ອນ. ມັນມີຢາງ. ເອົາແຕ່ຍອດອ່ອນຂອງມັນ. ແຕ່ສ່ຳໃດສ່ຳໜຶ່ງກໍບໍ່ເອົາ ຢາງມັນໂຄດຫຼາຍ. ນີ້ ສ່ຳນີ້ກໍໜ້າຈະພໍດີກິນແລ້ວ. ສ່ວນຊີ້ນນີ້ເຮົາຈະປາດ ເຄິ່ງໜຶ່ງນີ້ເຮົາປີ້ງ ເຄິ່ງໜຶ່ງເຮົາຂົ້ວ. ນີ້ ໂຕເຮົາຂົ້ວນີ້ເຮົາຕັດເອົາໜ້ອຍໜຶ່ງ ສ່ຳພໍດີກິນນັ້ນແຫຼະ. ອັນນີ້ເຮົາປີ້ງ ສຽບໃສ່ໄມ້ທີນີ້. ນີ້ ຕົວນີ້ແຫຼະເຮົາປີ້ງ. ຮຽບຮ້ອຍ ມີແຕ່ເຮົາເອົາເມືອ. ຕົວນີ້ນີ້ເຮົາຕ້ອງທາແຈ່ວໃສ່ ຕົວປີ້ງ. ເຮົາຊິຂົ້ວອັນຊີ້ນອັນນີ້ກັບ ຫຍົວກກ້ວຍກ່ອນ. ສ່ວນຕົວປີ້ງອັນນີ້ນີ້ ປີ້ງນຳຫຼັງເອົາ. ປະເພດປີ້ງນີ້ເຮົາກິນແບບອຸ່ນໆ ມັນຈຶ່ງຄັກ, ຖ້າວ່າມັນເຢັນມັນບໍ່ຄັກ. ໃສ່ນ້ຳມັນໄປກ່ອນ. ແຈ່ວກໍຕຳມາແຕ່ບ້ານລຽບຮ້ອຍ.ຂົ້ວຊີ້ນໃຫ້ມັນຫົດໂຕເຂົ້າ. ຊີ້ນທີ່ເຮົາປີ້ງ ເຮົາກໍທາແຈ່ວໃສ່. ເກືອມັນບໍ່ອອກ. ຂອງກິນເຮົາກໍໜ້າຈະສຸກ ແຕ່ເຮົາຊິປົງອອກເລີຍ. ປົງອອກແລ້ວກໍຊິເອົາຊີ້ນອັນນີ້ອີກມາປີ້ງ. ເຂົ້າກັບຂອງກິນທີ່ເຮົາຂົ້ວນີ້ສຸກແລ້ວ ລໍຖ້າແຕ່ເຮົາປີ້ງຢ່າງດຽວ. ເຮົາປີ້ງສຸກ ເຮົາກໍໄດ້ກິນເຂົ້າແລ້ວ. ຕອນນີ້ກໍຮູ້ສຶກວ່າຫິວເຂົ້າ. ບັນຍາກາດກໍຊິເລີ່ມມົວໆແລ້ວ. ກໍຊິເອົາດອກໄຟມາປະໄວ້ຢູ່ນີ້ ໄຕ້ໄວ້. ເອົ້າ ຕາຍຄັກບາດນີ້ທຸກຄົນເອີຍ. ໂອ້ຍ ຊິຢູ່ຊິນອນໄດ້ຈັ່ງໃດນີ້ນີ້. ລືມເອົາດອກໄຟມາຊັ້ນ. ຕາຍ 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 ນີ້ນີ້ ຊິຢູ່ແບບມືດໆແລ້ວແນວນີ້ນີ້. ຈະໄດ້ເຮົາກໍຕ້ອງຮີບປີ້ງຊີ້ນອັນນີ້ກ່ອນ. ເຮົາກິນເຂົ້າຕອນມັນຍັງແສງສະຫວ່າງສ່ຳໃດສ່ຳໜຶ່ງ. ເມື່ອມືດໆຈັກໜ້ອຍເຮົາກໍຊິບໍ່ເຫັນແລ້ວ ເພາະວ່າດອກໄຟກໍບໍ່ມີ. ເຮົາຊັກໄວ້ ເຮົາລືມປົດເອົາມາຍັດໃສ່ກະພານີ້. ຕາຍຄັກແລ້ວບາດນີ້. ຊີ້ນທີ່ເຮົາປີ້ງກໍສຸກພໍດີ ແຕ່ວ່າອາກາດກໍຊິເລີ່ມມືດ ເລີ່ມມືດ ມີແຕ່ຊິກຽມກິນເຂົ້າແລ້ວບາດນີ້. ໂອ້ຍ ທຸກຄົນເອີຍ. ກິນເຂົ້າແບບມືດໆເລີຍ. ໄຟສາຍກໍບໍ່ໄດ້ເອົາມາ ດອກໄຟກໍບໍ່ໄດ້ເອົາມາ ທັງສອງເລີຍ. ມາ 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 ທຸກຄົນ ມາກິນເຂົ້າແລງນຳກັນ. ກິນເຂົ້າຊ່ວງ 6 ໂມງປາຍ. ມັນຈະຊຸ່ມໆ ຟືນນີ້ແຫຼະ. ຊ່ວງຫິວນີ້ກິນແຊບຂະໜາດ. ປະເພດຊີ້ນທີ່ເຮົາປີ້ງ ຖ້າວ່າມັນເຢັນ ມັນບໍ່ຢາກຄັກປານໃດ. ກິນຕອນມັນອຸ່ນ ຄ້າງໄວ້ ໃສ່ເລີຍ ໃຫ້ມັນອຸ່ນ. ເຮົາຖ່າຍໄກນີ້ບໍ່ໄດ້ແລ້ວທຸກຄົນເອີຍ. ອັນນີ້ເຮົາໄຕ້ໄຟຈາກກ້ອງ ຖ່າຍໄກນີ້ບໍ່ເຫັນແລ້ວ ມີແຕ່ເຮົາຖ່າຍໃກ້ໆ ຈຶ່ງສາມາດມີແສງໄດ້. ເອີຍ ອີ່ມເຕັມທີ່ທຸກຄົນເອີຍ ເບິດກ້ຽງ ບໍ່ເຫຼືອ ເພາະວ່າເຂົ້າຂອງກິນ ຫຼືວ່າຊີ້ນເຮົາປີ້ງກໍເບິດ ເຫຼືອແຕ່ໄມ້. ມືດແບບນີ້ນີ້ ເຮົາຈະບໍ່ໄດ້ຍ່າງອອກໄປທາງໃດ ມີແຕ່ຊິນັ່ງຢູ່ນີ້ແຫຼະ ນັ່ງແລ້ວກໍນອນ ໝົດເທົ່ານັ້ນແຫຼະ. ເຮົານອນສູງແບບນີ້ນີ້ ເຮົາບໍ່ຢ້ານແຫຼະ ເລື່ອງສັດທີ່ມີພິດທີ່ຫຍັງ. ເຖິງວ່າເຮົານອນບ່ອນເຫວບ່ອນຊັນກໍຕາມ ເຮົາກໍນອນສະບາຍ. ຖ້າວ່າເຮົາຕົກລົງຈາກອູນີ້ກະ ເບື້ອງນີ້ມີຕົ້ນໄມ້ເນາະ ຕົ້ນໄມ້ໜ້າຈະບໍ່ກິ້ງລົງງ່າຍດອກ. ແຕ່ທີ່ຈິງນີ້ ເຮົານອນທຸກຄັ້ງບໍ່ເຄີຍຕົກຈາກອູດອກ ເພາະວ່າປີກ່ອນໆ ເຮົາກໍເຄີຍນອນອູຄືກັນ ບໍ່ເຄີຍຕົກ. ແຕ່ຖ້າວ່າເຮົານອນບ່ອນສູງໆເນາະ ບ່ອນຕົ້ນໄມ້ສູງໆນີ້ ເຮົາກະບໍ່ກ້າເດ້ ຖ້າວ່າບໍ່ມີເຊືອກມາມັດໃສ່ໂຕເຮົາ. ເອົາຜ້າຫົ່ມນີ້ມາໄວ້ເທິງອູ. ຜ້າຫົ່ມແບບນີ້ນີ້ອຸ່ນໄດ໋ ອຸ່ນດີ. ເບິ່ງໃກ້ບໍ່ແຈ້ງແລ້ວ ໄຕ້ແຕ່ໄຟຈາກກ້ອງ. ໃກ້ໆນີ້ພໍເບິ່ງໄດ້ຢູ່ ບ່ອນທີ່ຂ້ອຍຢຽບ. ນີ້ ແປ້ນແຕ່ເທິງເລີຍ. ໂອ້ຍ ປົດເກີບໂບກແລ້ວບາດນີ້ ປົດເກີບແລ້ວກະຂຶ້ນໄປນອນ. ຕອນນີ້ນີ້ຍັງບໍ່ຮູ້ສຶກໜາວເລີຍ. ຖ້າວ່າໜາວນີ້ ເຮົາຈຶ່ງດຶງຜ້າຫົ່ມອັນນີ້ມາປົກ. ເຮົານອນໃນອູກັບໃນເຕັນນີ້ ຄັນເວົ້າເລື່ອງງ່າຍນີ້ ເຮົານອນເຕັນງ່າຍກວ່າ. ອັນນີ້ເປັນສິ່ງທີ່ຂ້ອຍຖະໜັດ ແບບວ່າເຮົານອນຢູ່ບ້ານ ເຕັນນີ້ເຮົາສາມາດປີນໄປປີນມາງ່າຍໆ ແຕ່ວ່າອູນີ້ ສ່ວນຫຼາຍນີ້ເຮົານອນ ມີແຕ່ນອນຫງາຍແບບນີ້ແຫຼະ ນອນສະແຄງ ນອນສະລຽງນີ້ຍາກໆແລ້ວ.